ຄັນດິນບໍ່ເລະນີ້ໄຄແນ່ນີ້ ດິນເລະແລ້ວ ປາໂທ້ນີ້ ຜູ້ນຳພາໝູ່ກໍຄືລຸງ ພວ ພອນ ພີ່ນ້ອງເອີຍນີ້ ຮອງຜູ້ໃຫຍ່ບ້ານໄດ໋ນີ້ນະ ບໍ່ ເອົາອັນນັ້ນນະ ຕີນະ ເອົາອັນນັ້ນນະ ມັນຄົດເລີຍລະ ເອົາອັນນັ້ນນະ ຈົກຫັ້ນຕີນະ ຢ່າຢຽບເດ້ ຕະປູຫັກເດ້. ປ້າ ໄຮ່ນານີ້ລົບແຮງແລ້ວທາງນີ້ບັດນີ້ ນີ້ເຂົາຄາດມາພໍດີ. ໂອ້ ໃກ້ເຕັມ ໂອ້ ອັນນີ້ລະລົດເຮົາພີ່ນ້ອງເອີຍ ນີ້ລົດແກ່ດິນກໍປະມານນີ້ເດີພີ່ນ້ອງ ພຸ້ນນະ ປາດເທີ ປະມານ 400-500 ລົດຈະເຕັມບໍ່ນີ້ເນາະ. ເອົາບ່ອນດິນແຮງໆແດ່ນະ ດິນມັນເລະແລ້ວນີ້ຮະ. ເດີໆ ປ່ຽນຢູ່ເດີ. ເປັນຈັ່ງໃດ ຫິວເຂົ້າແລ້ວບໍ່? ຮະ ຢາກກິນເຂົ້າແລ້ວ ໄວໆໆ. ຍັງບໍ່ໄດ້ກິນເຂົ້າເຊົ້າຈ້າ? ຍັງ. ເວົ້າບໍ່ ແມ່ນຕົວະບໍ່? ກິນເຂົ້າເຊົ້າໄດ໋. ປາໂທ້ ລຸງໃສ່ແວ່ນນີ້ ພາຍ່າງມາແຕ່ໃສນີ້ ຄືບໍ່ເຫັນກີ້ນີ້? ເອົ້າ ມັນແດດຫຼາຍແລ້ວ ເຂົ້າຮົ່ມກ່ອນໜ້ອຍໜຶ່ງ. ໃສ່ແວ່ນກໍແດດບໍ່? ວ່າແດດນັ້ນແຫຼະເນາະ. ປາໂທ້ ໂອ້ຍ ແບັດກໍໝົດບັດນີ້ ຕາຍ ແບັດໝົດບັດນີ້ພີ່ນ້ອງເອີຍ ຖ່າຍຄລິບບໍ່ໄດ້ພີ່ນ້ອງ. ໃກ້ຊິແລ້ວແລ້ວ ເອົາ ລຸກ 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 ບັດນີ້ແລ້ວມາເລີຍເວີຍ ໃກ້ຊິແລ້ວແລ້ວ ມາ ມາ ໃສ່ ຍັງໜ້ອຍດຽວນີ້ ມາ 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 ໃຫ້ມັນແລ້ວຊະ ຈັກໜ້ອຍກໍເມືອໄດ້ນີ້ ມາ ມາ ເຮີ້ຍ ຊິແລ້ວແລ້ວ ຊິແລ້ວແລ້ວ ປາ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍໄປເຮັດຖະໜົນ ຫຼືວ່າເຮັດເສັ້ນທາງອອກຈາກໝູ່ບ້ານຍາງສູງ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ຖະໜົນຂາດພີ່ນ້ອງ ຝົນຕົກແຮງພີ່ນ້ອງ ໂອ້ຍ ຝົນຕົກຄັ້ງດຽວຖະໜົນຂາດເຄິ່ງເລີຍພີ່ນ້ອງ. ໂອ້ຍ ໝູ່ບ້ານຍາງສູງອອກຈາກໝູ່ບ້ານບໍ່ໄດ້ ຄົນໝົດໝູ່ບ້ານພີ່ນ້ອງ. ຖະໜົນຫົນທາງກໍໄປມາບໍ່ໄດ້ພີ່ນ້ອງ ງົວຄວາຍກໍອອກໄປບໍ່ໄດ້ ຕິດບ້ານ ຕິດຢູ່ເຮືອນຢູ່ຊານພີ່ນ້ອງ. ມື້ໜຶ່ງພີ່ນ້ອງ ມື້ນີ້ກໍພາກັນອົບຮົມໝົດໝູ່ບ້ານ ພາກັນເຮັດເສັ້ນທາງຂາດເຄິ່ງພີ່ນ້ອງ. ໂອ້ຍ ສຸດຍອດ ຝົນຕົກດີແຮງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນນະເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາພີ່ນ້ອງ ໄປເບິ່ງໄປຊົມນຳກັນວ່າ ຊາວບ້ານຍາງສູງພາກັນເຮັດໝົດໝູ່ບ້ານເລີຍ ເຮັດປານຄັນ ຫຼືວ່າລົດເຂັນ ພາກັນຍູ້ໃສ່ຖະໜົນບ່ອນມັນຂາດພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ມາ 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 ຜູ້ໃຫຍ່ບ້ານຮະ ຜູ້ໃຫຍ່ບ້ານແຮ່ງຢູ່ໄກພຸ້ນ ເຮັດໄດ້ມ່ວງຮະ. ມາ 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 ຊິແລ້ວເດີ ມາເດີ. ປາດ ຖະໜົນຂາດພີ່ນ້ອງເອີຍ ຝົນຕົກເມື່ອວານຊືນນີ້ເນາະ. ເປັນໃດຜູ້ໃຫຍ່ບ້ານ? ຂາດ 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 ມັນຕົກເມື່ອວານເມື່ອຊືນ. ຜູ້ບໍ່ໄດ້ກິນເຂົ້າເຊົ້າກໍມີນີ້ເນາະ. ມີຫັ້ນແຫຼະ. ປາດ ໂຕ ຢາກແລ້ວເດີ ຢາກແລ້ວເດີພີ່ນ້ອງ. ມາ ມາ ມາ. ບໍ່ໄດ້ແຕ່ວານນີ້ພຸ້ນ ວານນີ້ໄປບໍ່ໄດ້. ວານນີ້ໄປບໍ່ໄດ້ບໍ່? ບໍ່ໄດ້. ຜູ້ບໍ່ໄດ້ກິນເຂົ້າເຊົ້າກໍມີວານນີ້. ມີ ໜ້າຈະມີເນາະ ພາມາແຕ່ເຊົ້າເນາະ. ເພາະວ່າຄັນເຮົາບໍ່ເຮັດນີ້ກໍ ຫົນທາງນີ້ກໍບໍ່ມີໃຜອອກໄດ້ເນາະ ເພາະວ່າໝົດບ້ານເຮົາຈະອອກເສັ້ນດຽວນີ້ແມ່ນບໍ່? ມັນຂາດແມ່ນບໍ່? ໝົດໝູ່ບ້ານເຮົາອອກເສັ້ນດຽວເນາະ ຍາຫວານ. ໂອ້ ຍາຫວານເພິ່ນນັ່ງເຊົາຮົ່ມພີ່ນ້ອງ ເພິ່ນເມື່ອຍແຮງ ເພິ່ນລົງແຕ່ເຊົ້າພີ່ນ້ອງ. ຕົວເອງກໍມາຊ້າແດ່ຈັກໜ້ອຍເນາະ ມາບໍ່ທັນກໍເລີຍວ່າເພິ່ນກໍຖ່າຍຄລິບເດີພີ່ນ້ອງເດີ. ໂອ້ ແດດກໍແດດ ໃກ້ຊິແລ້ວແລ້ວ ມາ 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 ພ້ອມພຽງຮຽງໜ້າກັນພີ່ນ້ອງເອີຍ ນີ້ໃກ້ຊິແລ້ວແລ້ວ. ມາໄວລຸ້ນ ໄວລຸ້ນ ໄວໆເດີ ໄວລຸ້ນເດີ. ຜູ້ ທີມໄວລຸ້ນພີ່ນ້ອງ ໂອ້ ມີແຕ່ຊຸດຫຼໍ່ໆເດີຜູ້. ໂອ້ ໄວລຸ້ນຢູ່ພຸ້ນເດີພີ່ນ້ອງ. ປາດຕະ ເສຍແຕ່ດິນມັນຢາກເລະແດ່ເນາະເຮີ້ຍເນາະ. ຄັນດິນບໍ່ເລະນີ້ໄຄແນ່ນີ້ ດິນເລະແລ້ວ ປາດໂທ້ນີ້. ຜູ້ນຳພາໝູ່ກໍຄືລຸງ ພວ ພອນ ພີ່ນ້ອງເອີຍນີ້ ຮອງຜູ້ໃຫຍ່ບ້ານໄດ໋ນີ້ນະ. ບໍ່ ເອົາອັນນັ້ນນະ ຕີນະ ເອົາອັນນັ້ນນະ ມັນຄົດເລີຍລະ. ເອົາອັນນັ້ນນະ ຈົກຫັ້ນຕີນະ ຢ່າຢຽບເດ້ ຕະປູຫັກເດ້. ປ້າ ໄຮ່ນານີ້ລົບແຮງແລ້ວທາງນີ້ບັດນີ້. ນີ້ເຂົາຄາດມາພໍດີ. ໂອ້ ໃກ້ເຕັມ ໂອ້ ນີ້ລະລົດເຮົາພີ່ນ້ອງເອີຍ ນີ້ລົດແກ່ດິນກໍປະມານນີ້ເດີພີ່ນ້ອງ ພຸ້ນນະ ປາດເທີ ປະມານ 400-500 ລົດຈະເຕັມບໍ່ນີ້ເນາະ. ເອົາບ່ອນດິນແຫ້ງໆນີ້ນະ ດິນມັນເລະແລ້ວນີ້ຮະ. ເດີໆໆ ປ່ຽນຢູ່ເດີ. ເປັນໃດ ຫິວເຂົ້າແລ້ວບໍ່? ຮະ? ຢາກກິນເຂົ້າແລ້ວ ໄວໆ ຍັງບໍ່ໄດ້ກິນເຂົ້າເຊົ້າຈ້ະ? ຍັງ. ເວົ້າບໍ່ ມັນຕົວະບໍ່? ກິນເຂົ້າເຊົ້າໄດ໋. ປາດໂທ້ ປາດໂທ້ ລຸງໃສ່ແວ່ນນີ້ ພາຍ່າງມາແຕ່ໃສນີ້ ຄືບໍ່ເຫັນກີ້ນີ້? ເອົ້າ ມັນແດດຫຼາຍແລ້ວ ເຂົ້າຮົ່ມກ່ອນໜ້ອຍໜຶ່ງ. ໃສ່ແວ່ນກໍແດດບໍ່? ວ່າແດດນັ້ນແຫຼະເນາະ. ປາດໂທ້ ໂອ້ຍ ແບັດກໍໝົດບາດນີ້ ຕາຍ ແບັດໝົດບາດນີ້ພີ່ນ້ອງເອີຍ ຖ່າຍຄລິບບໍ່ໄດ້ພີ່ນ້ອງ. ໃກ້ຊິແລ້ວແລ້ວ ເອົາ ລຸກ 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 ບາດນີ້ແລ້ວມາເລີຍເວີຍ ໃກ້ຊິແລ້ວແລ້ວ ມາ ມາ ໃສ່ ຍັງໜ້ອຍດຽວນີ້ ມາ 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 ໃຫ້ມັນແລ້ວຊະ ຈັກໜ້ອຍກໍເມືອໄດ້ນີ້ ມາ ມາ ເຮີ້ຍ ຊິແລ້ວແລ້ວ ຊິແລ້ວແລ້ວ ປາດໂທ້ ເບິ່ງ ຜູ້ໃດຊິນັ່ງເຫິງໆນະ ມາ ຍົກມື ຍົກມືແດ່. ໂອ້ ແດດພີ່ນ້ອງເອີຍ ບໍ່ຕິເພິ່ນນີ້ ພຸ້ນ ພໍ່ໃຫຍ່ເພິ່ນຍົກມືແລ້ວ. ແມ່ນເຈົ້າບໍ່ພາລູກນ້ອງນັ່ງນີ້? ໂອ້ຍ ພໍ່ໃຫຍ່ນີ້ ບໍ່ໄດ້ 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 ໂອ້ຍ ຕາຍ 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 ພີ່ນ້ອງເອີຍ ແປງຖະໜົນເດີພີ່ນ້ອງເດີ ຖະໜົນຂາດພີ່ນ້ອງເອີຍ ຖະໜົນເຂົ້າບ້ານຍາງໂຊງເດີ. ຝົນຕົກຄັ້ງດຽວພີ່ນ້ອງເອີຍ ນ້ຳຖ້ວມທີບ ປາດ ຕົກຂາດໝົດເລີຍ. ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວເດີ. ຕົວເອງກໍເອົາຄືກັນເດ້ ເບິ່ງດູ ມີແຕ່ຂີ້ຕົມນະ ແມ່ນບໍ່ ແຕ່ປາກໄດ໋ນີ້ໄດ໋ ເບິ່ງດູ ຂ້ອຍກໍນີ້ ເຮັດຄືກັນໄດ໋ເນາະ. ພໍ ດຽວລົດຢຽບມັນແຮງໄປເນາະ ຫັ້ນເດ້. ລົດໃຫຍ່ເພິ່ນບໍ່? ເບິ່ງໄປຫາໄວລຸ້ນກ່ອນທາງນີ້ ເຂົາເຮັດ ຫຼື ເຂົາເຮັດດີຢູ່ບໍ່ ຫຼືວ່ານັ່ງເຮັດບໍ່? ອໍ ໄປທັກທາຍໄວລຸ້ນກ່ອນເດີ. ທີມໄວລຸ້ນເດີພີ່ນ້ອງເດີ. ປາດໂທ້ ໂອ້ ຈ່າຍຄ່ານ້ຳພໍ່ເຖົ້າເຈີດເລີຍເນາະ ລືມຈັກໜ້ອຍ. ປາດໂທ້ ເອົາບ່ອນດິນແຫ້ງໆນີ້ບໍ່ໄດ້ບໍ່ວະ ຜູ້ ລົດເຂັນບໍ່ໄດ້ບໍ່ທາງນັ້ນຫະ? ໄດ້ລະວະ ດິນບໍ່ໄດ້ແຂງປານໃດຫະ. ມັນລົມ ມັນລົມ ບໍ່? ອໍ ດິນກໍດິນປຽກອັນນີ້ເນາະ. ໄປ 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 ເຂັນ ເຂັນ ປາ ບັກອັນນີ້ເຮັດໄປແລ້ວ ຕາຍແລ້ວ ບັກອັນນີ້ຄົນເດ້ ຫຼໍ່ບໍ່ຫຼໍ່ ເຮັດໃຫ້ໝູ່ເຂົ້າກ່ອງກັນເລີຍບັດນີ້ ຕາຍ ຕາຍ. ໂອ້ ສຸດຫຼໍ່ໃສ່ໝວກ ປາ ທີມນີ້ເນາະ ທີມໄວລຸ້ນນີ້ເນາະ. ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ໃກ້ແລ້ວ ໃກ້ແລ້ວ. ເປັນໃດພໍ່ໃຫຍ່ ເມື່ອຍບໍ່? ໂອ້ຍ ເມື່ອຍແລ້ວເນາະ ເມື່ອຍບໍ່? ເມື່ອຍ ເມື່ອຍ ປາດ ດຽວກໍແລ້ວລະ ດຽວກໍແລ້ວລະ ສູ້ໆ ໃຜໄດ້ບໍລິຫານ M150 ນີ້ເນາະ ບໍ່? ເອົາມາແຈກ ໂອ້ຍ ລ້ຽງນ້ຳແລ້ວໄດ໋ ມື້ນີ້ໄດ໋ ຂ້ອຍບໍ່ພໍເອົາອີກໄດ໋ ກວດໜຶ່ງນ້ຳ ກະຖັງໜຶ່ງ ຊິລ້ຽງນ້ຳໄດ໋ມື້ນີ້ໄດ໋. ລ້ຽງນ້ຳມື້ນີ້ຫາ ສອງຖັງໄປ ຄັນບໍ່ພໍເດີ. ໝົດແລ້ວບໍ່ນ້ຳກິນຫາ? ຄັນນ້ຳໝົດກໍເອົາອີກຖັງໜຶ່ງເດີ. ຊ່ວຍເຫຼືອນ້ຳສອງຖັງ ເພາະວ່າບໍ່ມີນ້ຳກິນເດີພີ່ນ້ອງເດີ. ໝົດແລ້ວບໍ່ນ້ຳພໍ່ໃຫຍ່? ປາດ ເບິ່ງໄປຖາມເບິ່ງພໍ່ໃຫຍ່ນີ້ເດ້ ນ້ຳກໍຍັງເຫຼືອຢູ່. ເປັນຈັ່ງໃດ ເຮັດຈັກແຕະແລ້ວເຈົ້າ? ເຮັດຫຼາຍແລ້ວ ຫຼາຍແລ້ວບໍ່? ຄືບໍ່ເຫັນ ເຫັນນັ່ງຢູ່ນີ້ແຕ່ເຫິງ. ອ້າວ ມັນຢາກແລ້ວກໍມານັ່ງ. ເມື່ອຍບໍ່? ປ້າ ເພິ່ນເຈົ້າເມື່ອຍພີ່ນ້ອງ. ຜູ້ໃດເຮັດກ່ອນໝູ່ບໍ່ເຈົ້າຫະ? ໂອ້ ແຕ່ເຊົ້າ ໂອ້ ພໍ່ເຖົ້ານະ ໄປຫາຕັດພົດໄມ້ໄດ້ເພິ່ນໄດ໋. ໂອ້ ເພິ່ນໃສ່ພົດໄມ້ ເພິ່ນວ່າໃຫ້ມັນເຕັມໄວພີ່ນ້ອງ. ໂອ້ ພໍ ຂະໜາດພໍ່ເຖົ້າ ເຖົ້າແລ້ວກໍເຮັດແນວເບົາໆແດ່ເນາະ. ປາໂທ້ ໃກ້ຊິແລ້ວແລ້ວ ອົດເອົາເດີ ອົດເອົາເດີພີ່ນ້ອງເດີ ໃກ້ຊິແລ້ວແລ້ວ. ໃກ້ຊິແລ້ວແລ້ວ ອົດທົນ ອົດທົນ ໃສ່ມັນຊິຊວດໆແດ່ເດີ. ບັດຂອງຊວດຄືມັກແທ້ຜູ້ໃດນີ້ເນາະ. ໂອ້ ພໍ່ນີ້ກໍເອົາສວດໆແດ່ໝ່ອງນີ້ເດີ ໃຫ້ມັນສວດໆແດ່. ຜູ້ໃດກໍໜ້າຈະມັກຂອງສວດແດ່ເນາະ. ພໍ່ໃຫຍ່ນີ້ແຮ່ງມັກແລ້ວນີ້ ຄັນວ່າຜູ້ສາວສ່ຳນ້ອຍນີ້ ປ້າໂທ້ ນີ້ແຮ່ງມັກແລ້ວນີ້ ຂາຂາວນີ້ ພໍ່ໃຫຍ່ນີ້ວ່າ ໂອ້ ຂາຂາວມັກແຕ່ໄດ້ເພິ່ນເດ້. ໂອ້ຍ ໃກ້ຊິແລ້ວແລ້ວນີ້ເນາະ. ຫົນທາງຂາດພີ່ນ້ອງເອີຍ ບ້ານຍາງສູງເດີພີ່ນ້ອງ ຝົນຕົກມື້ວານຊືນນີ້ ເສັ້ນທາງຂາດພໍດີພີ່ນ້ອງ ນ້ຳຖ້ວມ. ໂອ້ຍ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວພີ່ນ້ອງ ອີກສອງສາມລົດເດີ ອີກປະມານສອງລົດເດີ. ປາໂທ້ ປາໂທ້ ປ່ຽນເລກດີກວ່າ ສັບລົດຫາ ເອົາແຕ່ເລກ 3 ຕາຍແລ້ວ ຂັບລົດມັນນີ້ຕາຍພໍດີລົດນະ. ໂອ້ຍ ມືກໍສັ່ນເດີພີ່ນ້ອງເດີ ເພາະວ່າເມື່ອຍພີ່ນ້ອງເອີຍ ບໍ່ໄດ້ກິນເຂົ້າເຊົ້ານີ້ ຈັບກ້ອງກໍມືສັ່ນໄປແດ່ຈັກໜ້ອຍພີ່ນ້ອງ. ເບິ່ງ ໃກ້ຊິແລ້ວນີ້ແມ່ ໄປ. ເມື່ອຍ ເມື່ອຍພີ່ນ້ອງ ມື້ນີ້ຫາ ໂອ້ໂຫ ເອົາແຕ່ເຊົ້າເລີຍພີ່ນ້ອງ ເອົາແຕ່ເຊົ້າເລີຍພີ່ນ້ອງເອີຍ ເຮັດທາງນີ້ ເອົາອີກສາມສີ່ລົດກໍໄດ້ວະເນາະ ເພາະມັນນັ້ນກໍໃຫ້ມັນແຈບແລ້ວກໍເຕີມໃໝ່ເນາະ. ເຮີ້ຍ ເອົາຫຍ້ານີ້ເປັນຫຍັງ ບໍ່ເອົາຫຍ້ານີ້ເປັນຫຍັງ ຫ້ອງໆໃສ່ໂຕນີ້ເນາະ. ເຮີ້ຍ ເຮີ້ຍ ພໍ່ບ້ານ ເອົາຫົວຫຍ້ານະຫັ້ນໃສ່ເປັນຫຍັງນະ ບໍ່ມີວ່າຫຍ້ານະຫັ້ນ ໃສ່ນະຕີນມັນຈັກໜ້ອຍ. ເອົາລົດຕີນນັ້ນເລະນະ ຄັນຕາ ໄດ້ບໍ່ຫຍ້ານັ້ນ ດິນແຕກບໍ່? ໂອ້ຍ ມືສັ່ນພີ່ນ້ອງເອີຍ. ປາດ ຫຼາຍສົມຄວນພີ່ນ້ອງ ໝູ່ບ້ານຍາງສູງເດີ ເຮັດທາງ ພີ່ນ້ອງເອີຍ ເພິ່ນປ້ອງກັນດິນເລະນີ້ ບໍ່ໃຫ້ລົດມາຕົງນີ້ບໍ່ ໃຫ້ມາບ່ອນດຽວ. ມາ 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 ຊິແລ້ວແລ້ວ ມາ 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 ໃຫຍ່ບ້ານມາ ຮະ ໃສ່ລົດໃຫ້ມັນສູງໆ ເອົາ ເພາະວ່າລົດຢຽບມັນຈະໄດ້ສູງເນາະ ໃສ່ມັນຊວດໆ ລົດ. ໃກ້ຊິແລ້ວເລີຍພີ່ນ້ອງ ປ້າ ເອົາແຕ່ເຊົ້າເລີຍພີ່ນ້ອງ ບາງຄົນກໍບໍ່ໄດ້ກິນເຂົ້າເຊົ້າເລີຍເນາະ. ໂອ້ ພ້ອມໜ້າພ້ອມຕາດີພີ່ນ້ອງ ບໍ່ແມ່ນ ປາໂທ້ ເປັນຈັ່ງໃດພໍ່ໃຫຍ່ ປ່ອຍແລ້ວບໍ່ງົວເຈົ້າຫາ ມັນຍັງບໍ່ໄດ້ອອກແຕ່ເຮືອນຊັ້ນຫວາ ຮະ ງົວກໍອອກບໍ່ໄດ້ ລົດກໍອອກບໍ່ໄດ້ ເຫັນບໍ່? ນີ້ແຫຼະເພິ່ນວ່າຄວາມສາມັກຄີເນາະ ຄວາມສາມັກຄີແລ້ວເຮັດຫຍັງກໍແລ້ວໄວເນາະ. ໂອ້ ເກືອບບໍ່ໄດ້ອອກແຕ່ບ້ານພີ່ນ້ອງເອີຍ. ແລ້ວ ແລ້ວກໍພາກັນກັບບ້ານແລ້ວພີ່ນ້ອງເອີຍ ພໍດີແລ້ວລຽບຮ້ອຍເນາະ. ປ້າ ດິນກໍເລະແຮງເລີຍພີ່ນ້ອງ ໂອ້ ເລະຄັກເລະແນ່ບາດນີ້. ເລີຍເອົາແປ້ນໃສ່ກໍເປັນຫຍັງເນາະ. ດູລົດຫັ້ນຢຽບເບິ່ງດູ. ເປັນໃດ ສຳເລັດແລ້ວເດີພໍ່ໃຫຍ່. ສຳເລັດແລ້ວ ລູກນ້ອງກໍໄປ ກັບມາແລ້ວເນາະ. ທາງດິນຊາຍ ບັດນີ້ກໍໄປໄດ້ແລ້ວ ລົດບ້ານເຮົາເນາະ. ເອີ ໄດ້ແລ້ວ. ເປັນໃດຫົວໜ້ານີ້ກະ ໄດ້ແລ້ວ ໄດ້ແລ້ວເນາະ ລົດໃຫຍ່ກໍອອກໄດ້ເນາະ. ຕຳຂອງແກຂອງໄລແລ້ວ ບືນເອງນັ້ນ ຕ້ອງໄມ້ບົວເຖົ້າ ໄມ້ກະຕະວັນຟ້າໄດ້ເວລາປາຍ. ພຸ້ນນະ ປ່ຽນເລກ ປ່ຽນເລກນັ່ງ ປ່ຽນເລກ 1 ເລກ 1 ເລກ 1 ຢຽບເລກ 1 ເອີ ເລກ 1 ຢຽບອີກ ຢຽບອີກ ເລກ 1 ຍັງບໍ່ໄດ້ຮອດເລກ 1 ມາ ຮະ ມັນວ່າ ຕໍ່ໄປຕອນນັ້ນນະ ພຸ້ນນະ ຜູ້ນີ້ສະຫຼາດເດ້ ຜູ້ນີ້ນະ ພຸ້ນນະ ອ້າວ ປາເນາະ ດິນເລະພີ່ນ້ອງເອີຍ. ລຽບຮ້ອຍ ບັດນີ້ພາກັບບ້ານແລ້ວເນາະ ບັດນີ້ເສັດລຽບຮ້ອຍ ຖືວ່າໄປໄດ້ເນາະ ຖືວ່າລົດລາງອອກໄດ້ ແຕ່ວ່າດິນຢາກເລະໜ້ອຍເນາະ ເພາະວ່າດິນປຽກກໍບໍ່ຕິເນາະ ດິນມັນປຽກ ຝົນຕົກພີ່ນ້ອງເອີຍ ຝົນຕົກດີຂະໜາດ ດິນເລະເລີຍນີ້. ຊ່ຳນີ້ກໍຖືວ່າໄປໄດ້ແລ້ວເນາະ ເພາະວ່າດຽວມັນຍຸບຈັກໜ້ອຍ ເຂົາເອົາດິນໃສ່ອີກເນາະ. ໂອ້ນະ ລຽບຮ້ອຍບັດນີ້ພີ່ນ້ອງເອີຍ ລຽບຮ້ອຍພີ່ນ້ອງ. ຕອນນີ້ຜູ້ໃດຮັບເບິ່ງຮັບຊົມກໍຈົບຄລິບຊ່ຳນີ້ເດີພີ່ນ້ອງເນາະ ເພາະວ່າຖະໜົນຫົນທາງເຂົ້າບ້ານຍາງສູງກໍຂາດ ຝົນຕົກແຮງພີ່ນ້ອງ. ນີ້ແຫຼະ ພໍ່ໃຫຍ່ບ້ານເພິ່ນກໍເມືອແລ້ວເນາະ ນີ້ເດ້ ຖືວ່າແລ້ວລຽບຮ້ອຍເນາະພໍ່ໃຫຍ່ ເພິ່ນກໍເມືອແລ້ວ ແລ້ວລຽບຮ້ອຍພີ່ນ້ອງເອີຍ. ຖ້າຜູ້ໃດໄດ້ເບິ່ງໄດ້ຊົມກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນແດ່ເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປເດີທຸກຄົນ. ນີ້ກໍເສັດລຽບຮ້ອຍແລ້ວພີ່ນ້ອງ ຖືວ່າລົດລາກໍ ເຄື່ອນໄປໄດ້ສະດວກຕາມປົກກະຕິເດີພີ່ນ້ອງເດີ. ບາຍບາຍ.